ໂທ້ ເປັນຈັ່ງໃດນ້ອງບຸດ ເຮືອນງາມບໍ່? ງາມ. ຄັກຢູ່ບໍ່? ໂດຍ. ຫ້ອງໃດຫ້ອງເຈົ້າ? ຕົວນັ້ນບໍ່? ໂດຍ. ຝັ່ງນັ້ນ ຝັ່ງນີ້ຫ້ອງພໍ່ເນາະ? ໂດຍ. ຫ້ອງພໍ່ກັບນ້ອງນອນເນາະ? ໂດຍ. ຖືວ່າໄວຢູ່ພີ່ນ້ອງເນາະ ຊ່າງກໍໄດ້ເນາະ ເພິ່ນເຮັດແບບປຶບປັບປຶບປັບເນາະ ມາບັດນີ້ເພາະວ່າຂຶ້ນໂຄງໃສ່ວົງກົບແລ້ວພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຢູ່ບ້ານແກ້ງທອງເດີ ພີ່ນ້ອງເອີຍເນາະ. ມາແບບສາຍຟ້າແລບເລີຍມື້ນີ້ເນາະ. ມື້ວານນີ້ຍັງຢູ່ບ້ານຢູ່ ມື້ນີ້ມາຮອດເຊໂປນແລ້ວ ພີ່ນ້ອງເອີຍເນາະ. ມາບ້ານນ້ອງບຸດສະບາ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກະ ພີ່ນ້ອງເອີຍເນາະ ໄວ ຖືວ່າໄວຢູ່ເດ້ພີ່ນ້ອງເອີຍເນາະ ຈວດຈາດຢູ່ເນາະ. ມາມື້ນີ້ເພິ່ນໃສ່ວົງກອກວົງກົບເນາະ ໂຄງກະລຽບຮ້ອຍແລ້ວ ຖ້າແຕ່ມຸງຢ່າງດຽວພີ່ນ້ອງເອີຍເນາະ. ຄັກໆໆ ບັນດົງບັນໄດເພິ່ນກະກຳລັງຕິດຕັ້ງພີ່ນ້ອງເອີຍເນາະ. ຄັກໆໆ ສຸດຍອດອີ່ຫຼີເນາະ. ພາກັນເຮັດຫຍັງຢູ່ເດ້ທາງຊ່າງເນາະ ອອກແບບຫຍັງຢູ່ເນາະ. ໂອ້ ຢູ່ເທິງພຸ້ນ. ສະບາຍດີເດີອ້າຍເດີ. ໂອ້ ໂດຍ ພີ່ນ້ອງເອີຍເນາະ. ໂອ້ ຈວດດີເນາະ ພີ່ນ້ອງເອີຍ. ເອົ້າ ມື້ນີ້ກະຂຶ້ນມາເນາະ ບ່າວບຸນ ສາລະວັນ ບ່າວຈັນ ພີ່ນ້ອງເອີຍເນາະ. ແຕ່ວ່າເຮົາບໍ່ໄດ້ນັ່ງລົດນຳຊຸມເພິ່ນເນາະ ເຮົາຂັບລົດມາເອງ ພີ່ນ້ອງເອີຍເນາະ. ຂັບລົດຈັກມາເນາະ ພຸ້ນແຫຼະ ຈອດຢູ່ພຸ້ນເນາະ. ບຸດສະບາກັບ ເຮັດຫຍັງເດ້ບຸດສະບາ? ນັ່ງກິນສົ້ມຢູ່. ເນາະ ພີ່ນ້ອງເອີຍ ສະບາຍດີ. ໃຊ້ກິນສົ້ມຫຍັງຫັ້ນນະ? ໝາກຖົ່ວແຫ້ງ. ເບິດແຫຼະ. ໂດຍ. ເອົາ ພີ່ນ້ອງເອີຍເນາະ ໄປ ພີ່ນ້ອງເອີຍເນາະ ຂຶ້ນມາເບິ່ງຢູ່ເທິງກ່ອນ ຂຶ້ນມຸມນີ້ໄດ້ເນາະ. ອໍ ກຳລັງຕັດອັນແບບບັນໄດຢູ່ບໍ່ນີ້? ໂດຍ ລູກດອກ. ລູກດອກ. ໂດຍ. ເອົາ ຂອງຝາກຂອງຕ້ອນເດີເນາະ. ໂດຍ ໂດຍ ພີ່ນ້ອງເອີຍ ຂຶ້ນມາເບິ່ງຢູ່ເທິງກ່ອນ. ອຶບ ໂອ້ ອຶບ ອັນນີ້ຫ້ອງໜຶ່ງເນາະ ພີ່ນ້ອງເອີຍ. ທາງນັ້ນກະຫ້ອງໃຫຍ່ເນາະ ຝັ່ງນີ້ຫ້ອງໃຫຍ່ເລີຍ. ຈຳຊິນອນຢູ່ຫ້ອງນີ້ກໍໄດ້ເນາະ ແບບກວ້າງໆດີ. ຫ້ອງນີ້ບໍ່ຮູ້ວ່າຊິເປັນຫ້ອງບຸດສະບາບໍ່ ຝັ່ງນີ້ພີ່ນ້ອງເອີຍເນາະ. ຍົກເຮືອນນ້ອງບຸດນີ້ວັນທີຫຍັງນະອ້າຍ? ເລີ່ມບາດເສົານີ້ບໍ່? ມື້ແລກເຮົາຍົກນີ້ແຫຼະຫວາ? ມື້ເຮົາຍົກ ມື້ວັນເທົ່າກັນ ໃຫ້ຍົກດອກ ໃຫ້ຍໍ ວັນສຸກ ມື້ວັນສຸກ ວັນສຸກເນາະ. ຫຼາຍມື້ເຕີບແລ້ວເນາະ ຫຼາຍມື້ເຕີບແລ້ວ. 13 ມື້ນີ້ຊິໄປທຳງານໄດ້ ເລີ່ມແຕ່ວັນທີ 9. ຄືເລີ່ມແຕ່ໃຫ້ບາກ ໄປງານໄດ້ເຈົ້າ ແມ່ເຈົ້າໃຫ້ ອັນນີ້ ອໍ ອັນນີ້ນັບກັບມື້ຊຸມເຈົ້າກົບໝໍ້ກົບໄມ້ຕິ 13 ມື້ບໍ່? 13 ມື້ ໂດຍ. ໂອ້ ເລີ່ມບາກເສົານີ້ວັນທີ 9 ວັນທີ 9 ບໍ່? ວັນທີ 23 ມື້ນີ້ ມື້ນີ້ວັນທີເທົ່າໃດ? 22 ຕິມື້ນີ້ ແມ່ນ 22 ຍົກມື້ວັນສຸກເນາະ 16 ເບິ່ງວັນທີກ່ອນ ເບິ່ງວັນທີອັນຍົກເຮືອນນ້ອງບຸດກ່ອນພີ່ນ້ອງເນາະ ນີ້ຊິວັນສຸກຫັ້ນແຫຼະ. ຖືວ່າໄວຢູ່ເດ້ພີ່ນ້ອງເອີຍເນາະ ເພິ່ນເຮັດແປັບດຽວນະ ເບິ່ງກ່ອນ ວັນທີ ວັນທີ 16 ຍົກບ້ານນ້ອງບຸດ ເພາະວ່າວັນທີ 17 ກໍຫວຍອອກເນາະ ແມ່ນແຫຼະພີ່ນ້ອງເອີຍ ໂອ້ ຫາກໍໄດ້ຫົກມື້ໜຶ່ງ ທີ່ວ່າເພິ່ນຍົກຂຶ້ນນະ ກໍແນມລວມກັນກໍປະມານເຈັດແປດມື້ເນາະ ກໍບໍ່ໄວຢູ່ເນາະ ຈວດໆໆ ພີ່ນ້ອງເອີຍ ນ້ອງບຸດຄືຊິຂຶ້ນມາບໍ່ໄດ້ດອກ ອ້ວນໂພດເດ້ ຮະ ບໍ່ໄດ້ແລ້ວ ອ້ວນໂພດ ຕ້ອງບັນໄດແລ້ວກ່ອນຈະຂຶ້ນມາເນາະ ບັນໄດຍັງບໍ່ແລ້ວນີ້ຂຶ້ນຍາກເດ້ພີ່ນ້ອງເອີຍເນາະ. ແຕ່ລໍອັນນັ້ນ ລໍໄອ້ໄມ້ຜາເຊື້ອລາ ແລ້ວກະແນວມຸງພີ່ນ້ອງເອີຍເນາະ ຈົບເລີຍບ້ານນ້ອງບຸດເນາະ. ໄປ ລົງໄປຢູ່ລຸ່ມກ່ອນພີ່ນ້ອງເອີຍເນາະ ຫານ້ອງບຸດກ່ອນ ຢູ່ຂ້າງລ່າງພຸ້ນລະເນາະ. ເອົາ ຕອນນີ້ກໍລົງມາຂ້າງລ່າງແລ້ວພີ່ນ້ອງເອີຍເນາະ. ທີນີ້ພາເບິ່ງຢູ່ຂ້າງບົນທີນີ້ເນາະ ຫ້ອງມີຢູ່ສອງຫ້ອງພີ່ນ້ອງ ຫ້ອງນີ້ຊິຫ້ອງໃຫຍ່ເລີຍເນາະ ຫ້ອງນັ້ນນະ ຫ້ອງນ້ອຍເນາະ. ເອົາ ລົມກັບນ້ອງບຸດເພິ່ນກ່ອນຈັກເລັກຈັກນ້ອຍນະ ຂໍອະນຸຍາດແດ່ເນາະ. ໝາກແຕງເປັນແລ້ວເນາະ. ໂດຍ. ໜ່ວຍໃຫຍ່ແລ້ວເດ້ນີ້ພີ່ນ້ອງເອີຍ. ໂອ້ ເລີ່ມຊິໄດ້ກິນແລ້ວ. ອີກບໍ່ກີ່ມື້ກໍປິດກິນໄດ້ແລ້ວນະບຸດເນາະ. ໂດຍ. ເປັນໃດ ຢູ່ດີມີແຮງຢູ່ບໍ່? ໂດຍ. ຮະ? ຢູ່ດີມີແຮງ. ບໍ່ໄດ້ພໍ້ກັນຫຼາຍມື້ເຕີບ. ໂດຍ. ຕັ້ງແຕ່ມື້ໃດເດ້ມາຫານ້ອງບຸດ? ມື້ລົງເຊພຸ້ນ ບໍ່ໄດ້ລົງຫາປາອີກບໍ່? ບໍ່. ໜາວ. ໂດຍ. ເລີ່ມໜາວອີກແລ້ວເນາະ ມື້ນີ້ແຫຼະໜາວພີ່ນ້ອງເອີຍເນາະ ເລີ່ມໜາວ. ປະມານຈັກມື້ເດ້ຊິຢຸດນີ້ ປະມານວັນທີເທົ່າໃດບຸ? ໜາວໃສ່ບຸນພະທາດພະນົມ ພະທາດໂພນແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດນ້ອງບຸດ ເຮືອນງາມບໍ່? ງາມ. ຄັກຢູ່ບໍ່? ໂດຍ. ຫ້ອງໃດຫ້ອງເຈົ້າ? ຕົວນັ້ນບໍ່? ໂດຍ. ຝັ່ງນັ້ນ ຝັ່ງນີ້ຫ້ອງພໍ່ເນາະ. ໂດຍ. ຫ້ອງພໍ່ກັບນ້ອງນອນເນາະ. ໂດຍ. ຖືວ່າໄວຢູ່ພີ່ນ້ອງເນາະ ຊ່າງກໍໄດ້ເນາະ ເພິ່ນເຮັດແບບປຶບປັບປຶບປັບເນາະ ມາບັດນີ້ ເພາະວ່າຂຶ້ນໂຄງໃສ່ວົງກົບແລ້ວພີ່ນ້ອງເອີຍເນາະ. ທາງນ້ອງບຸດກໍຍັງບໍ່ໄດ້ ຄືວ່າຫັ້ນແຫຼະເນາະ ເຮືອນຍັງບໍ່ແລ້ວເນາະ. ເຈົ້າກໍຈະໄປເຮັດວຽກເຮັດງານບໍ່? ໂດຍ. ເປັນໃດນ້ອງຈັນ ໂທມາຫຼິ້ນນຳຢູ່ບໍ່? ໂທ. ເພິ່ນວ່າຈັ່ງໃດ? ລາວອັນນັ້ນ ລາວໂທມື້ວານນີ້ ລາວວ່ານັ້ນ ວ່າໃຫ້ນ້ອງຫົວໄປເອົາອັນນັ້ນ ສົ່ງໃຫ້ປົງສະມະໂນ ວ່າເຂົາຊິໄປພາໄປທ່ຽວຢູ່ໄທ. ງານການເພິ່ນຫັ້ນນາ ເປັນຈັ່ງໃດວະ? ກະຢູ່ດີຢູ່ ກະອັນນັ້ນ ເຮັດງ່າຍຢູ່ ແຕ່ລາວວ່າເຮັດວຽກມັນໜັກ ປະມານເລີກວຽກປະມານ 9 ໂມງ 10 ໂມງ ປະມານນັ້ນ. ອໍ ເຮັດວຽກໜັກ ປະມານ ໂດຍ 9 ໂມງ 10 ໂມງຈັ່ງໄດ້ເລີກບໍ່? ໂດຍ. ເຮັດງານແພັກຂອງບໍ່? ໂດຍ. ຂາຍເຄື່ອງ. ເຖົ້າແກ່ລາວກໍໃຈດີຢູ່ບໍ່? ໃຈດີ. ລາວໄດ້ຟັງໃຫ້ຟັງບໍ່? ເອີຍ ລາວເລົ່າໃຫ້ຟັງຢູ່ບໍ່? ໂດຍ. ເຂົາຊິພາໄປທ່ຽວບໍ່? ໂດຍ. ເອົາ ສະບາຍດີແມ່ຕູ້. ບ້ານສວນ. ລາວບໍ່ຄ່ອຍໄດ້ຍິນພີ່ນ້ອງເອີຍເນາະ. ທາງແມ່ຕູ້ ອັນນີ້ນ້ອງບຸດສະບາພີ່ນ້ອງເນາະ. ຕັ້ງແຕ່ເພິ່ນເຮັດແລ້ວ ປູແປນແລ້ວ ເຈົ້າຂຶ້ນໄປຢູ່ບໍ່? ເຈົ້າເຄີຍຂຶ້ນຢູ່ບໍ່? ເຄີຍ. ຫຶ? ເຄີຍຂຶ້ນຢູ່. ເຄີຍຂຶ້ນຈັກເທື່ອລະ? ສອງສາມເທື່ອ. ໄປຂຶ້ນທາງໃດ? ບັນໄດໂຕນັ້ນ? ໂດຍ. ອ່ະ ມາພີ້ ບຸດ ສະບາຍ ສະບາຍດີພໍ່ຕູ້. ເປັນຈັ່ງໃດ ຢູ່ດີມີແຮງ? ຂຶ້ນຈັກເທື່ອແລ້ວເຮືອນ? ຂຶ້ນເບິ່ງແລ້ວ ສາມສີ່ເທື່ອແລ້ວ ເບິ່ງທາງເຮັດ ສາມສີ່ເທື່ອແລ້ວ. ງາມບໍ່? ງາມ. ໄດ້ນອນເຮືອນຫຼັງອຸ່ນແລ້ວບັດນີ້ເນາະ. ຝົນກໍບໍ່ຮຳແລ້ວບັດນີ້. ເຮົາຕາຍເລີຍລະເຮືອນນີ້. ຊ່ຳຊິຢູ່ນີ້ເນາະຕູ້ເນາະ. ຊ່ຳຊິຢູ່ແລ້ວ. ເພິ່ນກໍເຮັດໄວຢູ່ພີ່ນ້ອງ 6 ມື້ໜຶ່ງຍົກຂຶ້ນເນາະ. ຕັ້ງແຕ່ວັນທີ 16 ເນາະ. ມື້ນີ້ກໍວັນທີ 22 ພີ່ນ້ອງ. ລາວວ່າລວມກັນກັບມື້ທີ່ລາວບາກຊົງບາກເສົາກໍຫຼາຍມື້ຢູ່ລາວວ່າ. ກໍເຮືອນຫຼັງໃຫຍ່ເຕີບເນາະ ກໍໃຊ້ເວລາຢູ່ເນາະ. ຂາດບໍ່ໜຶ່ງ ຂາດເຂົາໄປຍົກເຮືອນ ຍົກຢູ່ໃສ? ນ້ອງບຸດມານັ່ງພີ້. ເອີຍນະ ພີ່ນ້ອງເອີຍ ເປັນແລ້ງເປັນເຊົ້າເພິ່ນຍົກເຮືອນເທົ່ານັ້ນ ເພາະວ່າຍົກເຮືອນເຂົາຈະຕັ້ງເຮືອນໃໝ່. ກໍຊິຕັ້ງເຮືອນໃໝ່ບໍ່? ເອີ ຕັ້ງແລ້ວ ແຕ່ເຂົານີ້ ຢູ່ພີ້ນະ. ເມື່ອວານນີ້ໜາວບໍ່? ບໍ່ໄດ້ໜາວບໍ່ວານນີ້? ຝົນຕົກເນາະ ຝົນຕົກມື້ນີ້ພີ່ນ້ອງເອີຍ. ຂັບລົດມາແລ້ວວ່າຝົນຕົກແຍະໆຫັ້ນນະ ຝົນຕົກລິນໆຫັ້ນນະ. ຝົນຕົກຮຳດອກມະມ່ວງບໍ່ ເດືອນ 3 ເນາະ ເດືອນ 3. ເມື່ອວານນີ້ອອກໃໝ່ 3 ຄ່ຳ ເປີດປະຕູເລົ້າ ມື້ນີ້ 4 ພີ່ນ້ອງເອີຍເນາະ. ເປີດປະຕູເລົ້າເຂົ້າ ເມື່ອວານນີ້ຢູ່ບ້ານນະ. ຢູ່ແຖວບ້ານເຮົາຊິເຮັດບຸນເດືອນ 3 ເດ້. ເປີດປະຕູເລົ້າ ວັນຈັນ ເປັນຈອງກໍເປີດປະຕູເລົ້າໝົດ. ທັງບໍ່ໄດ້ ເມື່ອວານນີ້ ເອົາເປີດພ້ອມກັນບໍ່? ອໍ ກະແນມສາສະໜາພຸດຄືກັນນະ ກະຊິເປີດຄືກັນນັ້ນແຫຼະ ຄິດວ່າໄດ໋. ເປີດເມື່ອວານນີ້ຢູ່ບ້ານ ກໍເລີຍບໍ່ໄດ້ມາເມື່ອວານ. ມື້ນີ້ກໍເດີນທາງມາ ກໍມາກັບທີມງານນັ້ນແຫຼະ ບ່າວຈັນ ບ່າວບຸນ ສາລະວັນ. ເພິ່ນຍັງບໍ່ຮອດ ເພິ່ນກຳລັງມາ ເພາະວ່າເຮົາບໍ່ໄດ້ນັ່ງລົດໃຫຍ່ນຳຊຸມເພິ່ນມາຫັ້ນນະ ເຮົາຂີ່ລົດຈັກມາເອງເນາະ ກໍເລີຍມາກ່ອນ ອອກມາກ່ອນຊຸມເພິ່ນເນາະ ບໍ່ໄດ້ແວະໃສຫັ້ນນະ. ກໍເລີຍມາແວະນ້ອງບຸດນີ້ແຫຼະເນາະ. ມັນມາເຮັດບຸນ 3 ມື້ ຕີ 3 ມື້ນີ້ນະ ບໍ່ໄດ້ມາເລີຍ 3 ມື້ 3 ມື້ 4 ມື້ 4 ມື້ 3 ມື້ ປະມານ ລາວກໍຊິປະມານ 3-4 ມື້ແຫຼະ ລາວກໍຊິເມືອເຮັດບຸນນຳພໍ່ລາວ ເພາະວ່າວັນທີ 28 ເດ້ ເຮັດບຸນນຳພໍ່ ກໍຊິຊູຊີກັນຫັ້ນແຫຼະ. ມື້ນີ້ວັນທີ 22 ເນາະ 23 24 25 26 ປະມານ 3-4 ມື້. 3 ມື້ 4 ມື້ ວັນທີ 26 ກໍໜ້າຊິເດີນທາງນະ ບໍ່ 26 ກໍ 27. ໂອ້ ຖ້າເມືອ ໂອ້ ຕ້ອງເມືອກ່ອນແຫຼະເນາະ ເພາະວ່າວັນທີ 28 ມື້ແທ້ເດ້ເນາະພີ່ນ້ອງ. ມື້ນີ້ພັດໜາວມື້ນີ້ເນາະ. ໂອ້ ສອງມື້ນີ້ແຫຼະໜາວ ອາກາດປ່ຽນແປງພີ່ນ້ອງເອີຍເນາະ. ບຸດສະບາລົດ ບໍ່ໄດ້ລົງຫາປາເລີຍເນາະ ບໍ່ສະບາຍ. ໂດຍ ມີແຕ່ພໍ່ຫັ້ນແຫຼະໃສ່ເບັດ. ໄດ້ຢູ່ບໍ່ໃສ່ເບັດ? ໄດ້ຢູ່ ຢູ່ໃນໝໍ້ຫັ້ນ ປາ ເອົາໄວ້ຊຸມອ້າຍກິນ. ມັນຕາຍ ປາຫຍັງຫັ້ນນະ? ປາດຸກ ແລ້ວກໍປາຄໍ່. ຈັກໜ່ອຍຈັ່ງເບິ່ງຊະເນາະ. ເພິ່ນກຳລັງໃສ່ແປ້ນຢຽບ ພີ່ນ້ອງເອີຍ ນີ້ ແມ່ໃສ່ລູກບັນໄດນະ ໜຶ່ງຂັ້ນ ສອງຂັ້ນ ສາມຂັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພໍດີເລີຍພີ່ນ້ອງ ເຊເວັ່ນເນາະ. ຈວດ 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 ພີ່ນ້ອງເອີຍເນາະ ທາງເຮືອນນ້ອງບຸດສະບານີ້. ໄປ ບຸດ ມາພີ້ ເບິ່ງປາກ່ອນຈັກບາດ ລາວໃສ່ຄືໝານແທ້ ໃສ່ກາງຄືນຫຼືກາງເວັນນີ້? ໃສ່ແຕ່ອັນນັ້ນ ຕອນແລງກະປະມານ ໃສ່ຢູ່ໃສ ນ້ຳເຊນີ້ນະ? ໂດຍ. ໂອ້ ໄດ້ເສີຍເນາະ. ຫຼາຍຢູ່ ແຕ່ພໍຂາຍ ມັນຕາຍ ກໍເລີຍພໍຂາຍ. ໂອ້ ສອງສາມໂຕພໍຂາຍ. ຄືໂຕໃຫຍ່ແທ້ບຸດ? ໃຫຍ່ ປາດຸກກັບປາຄໍ່. ໂຕໃຫຍ່ແຮງເລີຍພີ່ນ້ອງເອີຍ. ປາຫຍັງຫັ້ນນະ? ປາດຸກ ປາຄໍ່ສີ່ໂຕ. ບໍ່ປັກມືເດ້. ໝານເນາະພໍ່ເນາະ. ເຈົ້າໃສ່ຈັກມື້ນີ້? ສາມມື້. ໃສ່ສາມມື້ ມື້ລະໂຕບໍ່? ບໍ່ ຫຼາຍເດ້ ສີ່ໂຕແລ້ວຂາຍຊ່ຳນີ້ໝົດ. ສີ່ໂຕ 300,000. ມີແຕ່ໂຕຊ່ຳແຂນ ຊ່ຳແຂນນີ້ ຊ່ຳແຂນຊ່ຳຂາ. ສີ່ໂຕ ສີ່ໂຕ ສີ່ໂຕນີ້ 300,000 ບໍ່? ໂອ້ ປານ້ອຍພໍດີ ເຮັດໃຫ້ຊ່າງກິນ. ປາຫຼາດ ປາເຄິງ ປາ ເຈົ້າໄປໃສ່ແບບໃດ ເຈົ້າຄືໄດ້ ກາງຄືນບໍ່ ຫຼືກາງເວັນ? ໃສ່ຕອນແລງ. ຊ່ຳນີ້ນີ້ໄປໃສ່ ມື້ອື່ນເຊົ້າຈັ່ງໄປຢາມບໍ່? ຕອນເຊົ້າໄປຢາມ. ເຈົ້າໄປໃສ່ຮອດໃສນີ້? ທ່າພຸ້ນ ຫຍັບລົງໄປລຸ່ມພຸ້ນ. ຂີ່ເຮືອໄປ. ໂອ້ ເບັດໂຕໃດເຈົ້າໃສ່? ເບັດອັນນີ້ບໍ່? ຈັກມື້ເຈົ້າໄປໃສ່ ເຈົ້າໄປຢາມ ຊວນຊຸມເຮົາແດ່ ຊິໄປຢາມນຳ. ວ່າງໆ ມື້ອື່ນກໍວ່າງໆ ວຽກເຮົາ ພໍຢູ່ໄປຢາມແຫວ 2 ທິດແລ້ວ. ໂອ້ ບໍ່ແມ່ນມັນຕິດ ບໍ່ໄດ້ເວົ້າແລ້ວບໍ່ຈັກແຫວເຈົ້ານະ. ຍັງ 2 ທິດແລ້ວ ບໍ່ໄດ້ໄປ ຍັງບໍ່ໄດ້ໄປຢາມເທື່ອ. ປ້າ ພີ່ນ້ອງເອີຍ ໂອ້ ເບັດແບບນີ້ເນາະ ສຽບແບບວ່າໃກ້ຕາພັງເນາະພໍ່ເນາະ. ສຽບໄປ ໝານອີ່ຫຼີເນາະ ໃສ່ພີ່ນ້ອງເອີຍເນາະ. ມີເນາະ ຄືວ່າຊິບໍ່ມີນີ້ປາເນາະ ແຕ່ວ່າມີເນາະ. ເບິ່ງນ້ຳຄືແບບໄຫຼບັກແຮງພີ່ນ້ອງ ແຕ່ວ່າປານີ້ມີແຕ່ໂຕໃຫຍ່ໆ ລາວໃສ່ຖືກໝານເດີພີ່ນ້ອງເອີຍ ພໍ່ນ້ອງບຸດ. ປາຄໍ່ນ້ອຍ ປາດຸກນ້ອຍ. ຢາກກິນປາຫຼາດນະເຮົາ. ໂອ້ຍ ໄດ້ກິນ ປາຫຼາດອັນຄືຄ້າຍໆ ຄື ຄ້າຍໆ ຄືປາລົດນະເນາະ. ແຊບ ປາຫຼາດຊ່ຳນີ້ເດ້ ແຊບເດ້ປາຫຼາດນະ. ຊ່ຳນີ້ ຊ່ຳນີ້ປາຫຼາດ. ໂຕຍາວເກືອບແຂນສອກເລີຍເນາະ. ປາໄຫຼ ເຊົ້ານີ້ກໍກິນປາໄຫຼ ຈຸນຕົ້ມໃຫ້ເຂົາ. ໂອ້ ວ່າຊື່ນີ້ກໍກິນປາໄຫຼ. ໂອ້ ດີແລ້ວ ດີແລ້ວ ບໍ່ຍາກໄປຊື້ແນວຢູ່ແນວກິນເນາະ. ມີແຕ່ໄປຫາໃສ່ເບັດໃສ່ຫຍັງ ແລ້ວກໍມາສູ່ຊ່າງເພິ່ນກິນເນາະພໍ່ເນາະ. ອັນນີ້ໄວ້ໃຫ້ເພິ່ນລູກກິນ ມື້ອື່ນຕົ້ມໝົດ ຕົ້ມກິນໝົດ ປາໄປກິນ. ຍ່າງກິນປາດຸກ ເອີຍ ປາຄໍ່ນະ ຕົ້ມບໍ່ຈະປານໃດດອກຊຸມເຮົານະ. ປາຄໍ່ ຍ່າງເອົາຫັ້ນນະພໍ່. ຍ່າງກໍຍ່າງ ຍ່າງມັນຈັ່ງແຊບ. ຍ່າງ ຢາກກິນມື້ນີ້ກໍເຮັດມື້ນີ້ແລ້ວ. ໂອ້ຍ ບໍ່ເປັນຫຍັງດອກມື້ນີ້ນະ ມັນຄ່ຳແລ້ວ. ມື້ອື່ນຈັ່ງອັນນັ້ນເຮັດຢູ່ເຮືອນສາວຫົວ ກິນຢູ່ເຮືອນສາວຫົວ ເນາະ. ເຈີກັນຢູ່ເຮືອນນ້ອງຫົວກໍໄດ້ເນາະ. ແມ່ນ ມາກິນນີ້ບໍ່ພໍ້ຫົວຊ້ຳ ຄືວ່າໄປຢ້ຽມພໍ່ບໍ່? ບໍ່ແມ່ນ ລາວໄປກົນມັນບໍ? ບໍ່ ອ້າຍຖາມອັນນັ້ນ ຖາມນ້ອງລາວແລ້ວກິນນີ້ ຖາມນ້ອງອັນຜູ້ຊາຍນະວ່າ ຫົວໄປໃສວະ ລາວວ່າໄປຢ້ຽມພໍ່ ເຂົາວ່າຊະ. ນັ້ນນະ ຊິໄປຢ້ຽມພໍ່ແຫຼະ ໄປສົ່ງເຂົ້າ ໜ້າຊິໄປສົ່ງເຂົ້າສົ່ງຫຍັງຫັ້ນແຫຼະ ສົ່ງອາຫານການກິນຫັ້ນແຫຼະເນາະ. ໂດຍ. ປະມານນີ້ເດີພີ່ນ້ອງເດີເນາະ ທາງເຮືອນນ້ອງບຸດສະບາ ພີ່ນ້ອງເອີຍເນາະ. ທາງຊ່າງມັນກະຖືວ່າແບບໄວພີ່ນ້ອງເອີຍເນາະ ເຮັດເນາະ ເພາະວ່າຊຸມເຮົາເມືອກະປະມານ ບໍ່ໄດ້ດົນປານໃດເດ້ພີ່ນ້ອງ ຊຸມເຮົາເມືອກະໄດ້ ສອງສາມມື້ ເມືອປະມານສອງ ສາມ ຫາ ສີ່ມື້ນີ້ແຫຼ້ວ. ສີ່ມື້ພີ່ນ້ອງ ສະໄໝເມືອແຕ່ປະມານອັນນັ້ນ 17 16 ປະມານ 17 ມື້ 17 ກະ 17 ບໍ່ 18 18 ບໍ່ ສະໄໝມາ ມື້ນີ້ວັນທີ ມື້ນີ້ວັນທີ 22 ແມ່ນແຫຼະ ວັນທີ 18 ພຸ້ນ ສະໄໝເມືອເນາະ ປະມານນັ້ນແຫຼະເນາະ. ເອົ້າ ພີ່ນ້ອງເອີຍເນາະ ກະດີໃຈນຳນ້ອງບຸດເພິ່ນເນາະ ທາງບ່າວຈັນກັບບຸນສາລະວັນກະກຳລັງມາເດີພີ່ນ້ອງ ຖ້າເບິ່ງນຳກັນວ່າຊິມີອີ່ຫຍັງຂາດເນາະ ທາງເຮືອນນ້ອງບຸດເນາະ ຫຼືວ່າພໍເບິດແລ້ວ ຫຼືວ່າແນວໃດ ອັນນີ້ກະຖ້າເບິ່ງນຳໝູ່ຄູ່ພຸ້ນແຫຼະເນາະ. ໂດຍ ເອົາ ອ້າຍໄປປະແລ້ວບຸດເດີ ໂດຍ ເນາະ ຈັ່ງໃດກະດີໃຈນຳ ໂດຍ ເນາະ ມື້ອື່ນພໍ້ກັນໃໝ່. ໂດຍ ໄປເລີຍເດີຕູ້ເດີ ຂໍໄມເດີນ້ອງບຸດເດີເນາະ ໄປ ເຮົາໄປເລີຍເດີຕູ້ເດີ ສະບາຍດີເດີ ສະບາຍດີເດີ. ໂດຍ ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ຂອບຄຸນຫຼາຍໆ ທີ່ຕິດຕາມເດີພີ່ນ້ອງເດີ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ.